ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ້າ. ມື້ນີ້ກໍມາພົບພໍ້ກັບຊ່ອງບ່າວດອນສາວຕຸກອີກຄືເກົ່າເດີ. ມາພີ່ນ້ອງ ມາ ມື້ນີ້ສາວຕຸກຈະພາພໍ່ແມ່ພີ່ນ້ອງໄປເບິ່ງລົດກ່ຽວເຂົ້າເນາະພີ່ນ້ອງເນາະ. ຄືມື້ນີ້ເຂົາເຈົ້າໄດ້ເອົາລົດກ່ຽວເຂົ້າມາກ່ຽວເຂົ້າຢູ່ຟາກທາງຝັ່ງນັ້ນເນາະພີ່ນ້ອງເນາະ, ຢູ່ຕົງຂ້າມກັບເຮືອນຂອງສາວຕຸກເລີຍນະພີ່ນ້ອງ. ພຸ້ນນີ້ ທີ່ແນມເຫັນປ່າແບບນີ້ນະ ຄືນາຂອງເຂົາເຈົ້າເນາະພີ່ນ້ອງເນາະ. ສາວຕຸກຈະພາພໍ່ແມ່ພີ່ນ້ອງໄປເບິ່ງເນາະພີ່ນ້ອງເນາະ, ເຊິ່ງສາວຕຸກເອງກໍເພິ່ງຈະເຄີຍເຫັນຄັ້ງແລກເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວໄປເບິ່ງກັນເນາະພີ່ນ້ອງເນາະ. ໂອ້ ເຂົາເຈົ້າກ່ຽວໄດ້ຫຼາຍແລ້ວເດ້ນີ້. ໂຕລົ້ມນີ້ໜ້າຊິກ່ຽວເອງ. ໂຕອັນນີ້ເຂົາເຈົ້າກ່ຽວເອງເນາະພີ່ນ້ອງເນາະ, ໃສ່ຄົນກ່ຽວ. ໂອ້ຍ ບໍ່ແມ່ນ ເຂົາເຈົ້າກ່ຽວແລ້ວຮຽບຮ້ອຍແລ້ວພີ່ນ້ອງ. ນີ້ນະ ເຟືອງມັນ ອັນນີ້ບໍ່ແມ່ນ ສາວຕຸກວ່າຜ່ອນເຂົ້າແໝ. ພຸ້ນ ໄດ້ເປັນກະສອບອອກມາເລີຍເນາະພີ່ນ້ອງເນາະ. ຕີແໝ. ເຂົ້າລາວນີ້ ຕອນລາວໄດ້ປີໜຶ່ງ 140 150 ປີນີ້ແຮ່ງຊິໄດ້. ເບິ່ງເຂົ້າລາວກໍບັກງາມໆເນີ. ພາກັນມາແຕ່ໃສນີ້ນະ? ນີ້ ໂອ້ ເຮືອນນີ້. ແມ່ນ. ຈ້າງບໍ່? ເຈົ້າຈ້າງເທົ່າໃດນີ້ນະ? ເປັນສອບ ສອບລະ 40 ພັນ. ໂອ້ ສອບ ສອບລະ 4 ລ້ານ. ສອບລະ 40 ພັນ. ໂອ້ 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 ເຂົາເຈົ້າຄິດເປັນກະສອບເນາະພີ່ນ້ອງ. ນີ້ກະສອບແບບເນີ້ຍ 40 ພັນ ໄລ່ໄປຕາມກະສອບເລີຍນະພີ່ນ້ອງ. ວ່າ ແຕ່ວ່າໄຮ່ນາເຂົາກໍບໍ່ໄດ້ໃຫຍ່ປານໃດນີ້ ເຂົາຄືມາໄດ້ແໝ. ອໍເນາະ. ໄດ້ ແຕ່ວ່າຄະແນນໄດ້ລົດກ່ຽວເຂົ້າມານີ້ດີເດ້ພີ່ນ້ອງ, ຄືແບບວ່າກ່ຽວແລ້ວ ແລ້ວກໍແລ້ວເລີຍນະ. ແບບວ່າກ່ຽວແລ້ວ ແລ້ວກໍແລ້ວເລີຍນະ, ໄດ້ແບບນີ້ນີ້ດີເດ້ນີ້. ບໍ່ຕ້ອງມາເຮັດຫຼາຍຂັ້ນຕອນເລີຍ, ກ່ຽວແລ້ວ ແລ້ວກໍໄດ້ເຂົ້າຕຽມຂຶ້ນເລົ້າຢ່າງດຽວເລີຍເດ້ນີ້ນະ. ແຕ່ວ່າເຂົ້າເຂົາເຈົ້າງາມໆເດ້ພີ່ນ້ອງເອີຍ, ເຂົ້ານາ ເຂົ້ານາຢອດເດ້ພີ່ນ້ອງ. ເນີ້ຍ ເຂົາເຈົ້າກໍຢອດເອົາຄືກັນ. ໂອ້ ເຂົ້າເຂົາເຈົ້າງາມ. ໄປພີ່ນ້ອງ ໄປເບິ່ງໃກ້ໆກັນເນາະພີ່ນ້ອງເນາະ. ນີ້ຢູ່ທີ່ປະເທດລາວກໍມີຄືກັນເດີພີ່ນ້ອງ ລົດກ່ຽວເຂົ້າເນາະພີ່ນ້ອງເນາະ. ເຫັນ FC ເມ້ນມາຖາມຢູ່ທີ່ຊ່ອງຂອງສາວຕຸກເນາະພີ່ນ້ອງເນາະ ວ່າຢູ່ທີ່ປະເທດລາວນະ ມີລົດກ່ຽວເຂົ້າບໍ່ເນາະພີ່ນ້ອງ. ກໍຄືມີເນາະພີ່ນ້ອງເນາະ ມີ ແຕ່ວ່າແລ້ວແຕ່ເຂົາເຈົ້າຈະມາ. ຖ້າຫາກວ່ານາເຮົານະໄຮ່ນ້ອຍ ຫຼືຄັນນາສູງ ເຂົາເຈົ້າກໍບໍ່ໄດ້ມາເນາະພີ່ນ້ອງເນາະ. ແຕ່ວ່າຢູ່ນາຂອງສາວຕຸກນະ ສ່ວນມາກນະ ຈະມີແຕ່ນາໄຮ່ນ້ອຍ ເຂົາເຈົ້າກໍເລີຍບໍ່ມາເນາະ. ແລ້ວນາອັນລວມຂອງສາວຕຸກນະ ຄືມີໄຮ່ໃຫຍ່ນະ ປະມານສີ່ຫ້າໄຮ່ ເຂົາເຈົ້າກໍເລີຍບໍ່ມາເນາະພີ່ນ້ອງເນາະ. ເພາະວ່າສ່ວນມາກມີແຕ່ໄຮ່ນ້ອຍ ກໍເລີຍຕ້ອງກ່ຽວເອົາເອງ. ຖ້າຫາກວ່າຈະເອົາເປັນລົດກ່ຽວເຂົ້າ ກະຄ້າຍໆແບບລົດກ່ຽວເຂົ້າທີ່ເຂົາເຈົ້າເອົາໃສ່ລົດໄຖນະພີ່ນ້ອງ, ທີ່ເຂົາເຈົ້າເອົາໃສ່ລົດໄຖແລ້ວຍ່າງຕາມ ເດີນຕາມນະພີ່ນ້ອງ. ຄືລົດແບບນີ້ນະ ຈະມາບໍ່ໄດ້ເນາະພີ່ນ້ອງເນາະ. ໂອ້ ແຕ່ວ່າໂອເຄອະພີ່ນ້ອງ, ຄະແນນໄດ້ແບບນີ້ໄປກ່ຽວນີ້ ໂອເຄເລີຍເດ້ນີ້, ກ່ຽວລວບດຽວຈົບເລີຍ ບໍ່ຕ້ອງມາເຮັດຫຼາຍຂັ້ນຕອນນະພີ່ນ້ອງ. ແຕ່ວ່າຄະແນນວ່າເອົາລົດກ່ຽວທີ່ເຂົາເຈົ້າເປັນລົດທີ່ເດີນຕາມນະພີ່ນ້ອງເນາະ, ແຕ່ກະທີ່ເຂົາເຈົ້າເປັນລົດເດີນຕາມນະພີ່ນ້ອງ, ເຂົາເຈົ້າເອົາໃສ່ລົດໄຖນະພີ່ນ້ອງ, ເປັນລົດເດີນຕາມນະ ກະຊິໄດ້ມາເກັບຄືເກົ່າເນາະພີ່ນ້ອງເນາະ, ມາເກັບມາມັດມາຂົນຄືເກົ່ານະ. ຖ້າຫາກໄດ້ແບບນີ້ນີ້ໂອເຄອະພີ່ນ້ອງ, ຢາກໄດ້ ຢາກໄດ້ໄປກ່ຽວ ຢາກໄດ້ໄປກ່ຽວຢູ່ນາເຈົ້າຂອງນະພີ່ນ້ອງ. ແຕ່ວ່າຄະແນນຊິຢາກໄດ້ເອງນີ້ຄືຊິບໍ່ໄຫວດອກພີ່ນ້ອງເອີຍ, ລາຄາແສນແພງເລີຍເດ້ນີ້. ເປັນຕາມ່ວນ. ໄປໆ ພີ່ນ້ອງ ໄປເບິ່ງໃກ້ໆນຳສາວຕຸກເນາະພີ່ນ້ອງເນາະ. ຂຶ້ນໄດ້ຢ່າງສະບາຍ, ຄັນນາເຂົາເຈົ້າບໍ່ສູງພີ່ນ້ອງ. ຕາມ່ວນ. ໄປເຮັດນາເຮົາມື້ດຽວແລ້ວເດ້ນີ້. ມື້ດຽວອັນນີ້ກໍດີ. ຄືເຂົາຊິແລ່ນມາຫານີ້ແຫຼະ ຄືເຂົາຊິແລ່ນມາຫານີ້ແຫຼະ. ຄົນບໍ່ເຄີຍເຫັນ, ສາວຕຸກເຄີຍເຫັນຄັ້ງແລກເດ້ນີ້ພີ່ນ້ອງ, ເຫັນເປັນຕົວຈິງເລີຍອະ, ເປັນຄັ້ງແລກເລີຍ. ສ່ວນມາກຈະເຫັນແຕ່ຢູ່ໃນໂທລະສັບເນາະພີ່ນ້ອງເນາະ, ທີ່ເຂົາເຈົ້າເອົາລົງເຟສນະ. ຂົາເຈົ້າກະຊິບໍ່ຢາກໄປປານໃດເນາະພີ່ນ້ອງເນາະ ເພາະວ່າທາງເຂົ້ານາຂອງຕູ້ກະຄ່ອນຂ້າງຍາກເຕີບຢູ່ ເບິດສອງນາເລີຍພີ່ນ້ອງເອີຍ ທັງນາລວມ ແລ້ວກະນາເຈົ້າຂອງເອງ ກະທາງກະໄປກະຍາກລຳບາກ ເຂົາເຈົ້າກະບໍ່ຢາກໄປເນາະພີ່ນ້ອງ ນະ ແລ້ວແລ້ວ ໂອ້ຍ ໄປໃຫ້ນັ້ນຕໍ່ ໂອ້ ນາເຂົາເຈົ້າກໍງາມໆ ພີ່ນ້ອງເອີຍ ອັນນີ້ຢູ່ຕົງຂ້າມກັບເຮືອນຂອງສະຕຸກເລີຍເດ້ນີ້ພີ່ນ້ອງ ນີ້ ເຮືອນຂອງສະຕຸກຢູ່ພຸ້ນ ຫຼັງຄາຫຼັງແຫຼມໆນະພີ່ນ້ອງ ນີ້ ດຳໆແຫຼມໆ ສະຕຸກຂ້າມຝັ່ງມາເນາະພີ່ນ້ອງເນາະ ເຫັນເຂົາເຈົ້າເອົາລົດກ່ຽວເຂົ້າມາ ກໍເລີຍຢາກໃຫ້ພໍ່ແມ່ພີ່ນ້ອງເບິ່ງ ກໍເລີຍພາກັນແລ່ນມາເນາະພີ່ນ້ອງເນາະ ພາກັນຂ້າມມາເລີຍ ແດດກະແດດ ແຕ່ກໍຢາກໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະພີ່ນ້ອງເນາະ ວ່າຢູ່ທີ່ບ້ານຂອງສະຕຸກກໍມີເດີ ລົດກ່ຽວເຂົ້າເດີ ແຕ່ວ່າສິນຄ້າກໍໜ້າຊິມາຈາກປະເທດໄທຫັ້ນລະພີ່ນ້ອງ. ໂອເຄພີ່ນ້ອງ ຄືສະຕຸກບໍ່ໄດ້ຢູ່ຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງຈົນເພິ່ນແລ້ວເນາະພີ່ນ້ອງເນາະ ຄືສະຕຸກກັບບ່າວດອນນະຈະພາກັນເມືອບ້ານບ່າວດອນເນາະ ເພາະວ່າຈະພາກັນໄປຕັດເອົາໄມ້ໄຜ່ມາເຮັດປະຕູໃຫ້ຄອກໄກ່ເນາະພີ່ນ້ອງເນາະ ກໍເລີຍຈະພາກັນເມືອກ່ອນ. ມື້ນີ້ສະຕຸກກໍພາພໍ່ແມ່ພີ່ນ້ອງມາເບິ່ງລົດກ່ຽວເຂົ້າຢູ່ທີ່ປະເທດລາວເນາະພີ່ນ້ອງເນາະ ຄືມີທາງ FC ໄດ້ເມັ້ນມາຖາມສະຕຸກວ່າຢູ່ທີ່ປະເທດລາວນະມີລົດກ່ຽວເຂົ້າບໍ່? ມີເດີພີ່ນ້ອງ ຄືມີເນາະ ແຕ່ວ່າແລ້ວແຕ່ເຂົາເຈົ້າຈະເລືອກໄປ ເພາະວ່ານາບາງຄົນກະເປັນນາທີ່ໄຮ່ນ້ອຍ ທາງເຂົ້າບໍ່ໄດ້ ທາງເຂົ້າກະຄ່ອນຂ້າງລຳບາກເນາະພີ່ນ້ອງເນາະ ແລ້ວກະນາຂອງສະຕຸກກະທັງສອງນານະ ທັງນາໂຕເອງ ແລ້ວກະນາລວມ ແລ້ວກະທັງນາຂອງສາວຫຼ້ານຳນະ ຄ່ອນຂ້າງທາງເຂົ້າຍາກນະພີ່ນ້ອງ ທາງເຂົ້າຍາກ ແລ້ວກະໄຮ່ນາກະເປັນໄຮ່ນ້ອຍເນາະພີ່ນ້ອງເນາະ ກະຄືຊິບໍ່ໄດ້ໄປດອກພີ່ນ້ອງ ຄັນແນວວ່າໄປກະຊິໄດ້ເອົາແຕ່ລົດທີ່ເຂົາເຈົ້າເອົາໃສ່ລົດໄຖເດີນຕາມຫັ້ນນະພີ່ນ້ອງ ໄປນັ້ນນະຈະໄດ້ຢູ່ ຖ້າຫາກວ່າເປັນລົດແບບນີ້ນະ ຄືຊິໄປລຳບາກເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ມື້ນີ້ສາວຕຸກກະພາພໍ່ແມ່ພີ່ນ້ອງມາເບິ່ງລົດກ່ຽວເຂົ້າເນາະພີ່ນ້ອງເນາະ. ສາວຕຸກກະເປັນຄັ້ງແລກເລີຍເດ້ນີ້ ທີ່ໄດ້ເຫັນລົດກ່ຽວເຂົ້າຕົວຈິງເນາະພີ່ນ້ອງເນາະ ແຕ່ກີ້ກະເຄີຍເຫັນແຕ່ໃນໂທລະສັບ ຢູ່ໃນແຖວເຟສບຸກທີ່ເຂົາເຈົ້າເອົາລົງເນາະພີ່ນ້ອງເນາະ. ມາມື້ນີ້ກະເຫັນຕົວຈິງ ກະກ່ຽວກະເປັນຕາມ່ວນເນາະພີ່ນ້ອງ ໄວຄັກເນາະ ໄວຄັກ ແປັບດຽວນະ. ສາວຕຸກມັກຢ່າງໜຶ່ງຄື ເຂົາເຈົ້າກ່ຽວບາດດຽວແລ້ວເລີຍ ລໍຖ້າເທົ່າແຕ່ວ່າເອົາອັນເຂົ້າຂຶ້ນເລົ້າຢ່າງດຽວເລີຍນະ. ໄອ້ສາວຕຸກມັກໂຕນີ້ເນາະພີ່ນ້ອງເນາະ. ຖ້າຫາກວ່າເປັນລົດກ່ຽວເຂົ້າທີ່ເດີນຕາມນະ ກະບໍ່ຕ່າງຫຍັງກັບເຮົາອັນກ່ຽວເອງ ເພາະວ່າຍັງຊິໄດ້ເກັບໄດ້ອັນຂົນຄືເກົ່າເນາະພີ່ນ້ອງເນາະ. ແຕ່ກະຖ້າຫາກວ່າຖາມວ່າອັນໃດດີກວ່າ ກະໂຕເດີນຕາມເລີຍເນາະພີ່ນ້ອງ ເພາະວ່າຄົນກະກ່ຽວບໍ່ໄດ້ໄວປານນັ້ນເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ສາວຕຸກກະຈະຂໍຈົບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງບ່າວດອນສາວຕຸກແດ່ເດີ. ສະບາຍດີ ສະຫວັດດີຄ່ະ. ສາວຕຸກກະຍ່າງໄປກະຢ້ານລົ້ມໃນຄັນນາແດ່ພີ່ນ້ອງເອີຍ. ສະບາຍດີ ສະຫວັດດີຄັບ. ບ່າວດອນກະຄາຄົນນ້ອຍພີ່ນ້ອງເອີຍ. ຄົນນ້ອຍກະໄປໃສກະໄປນຳ.